ທັກທາຍສະບາຍດີທ່ານຜູ້ຊົມ, ສະບາຍດີຕອນແລງ ໃນຄ່ຳຄືນຂອງວັນທີ 28 ທັນວາ 2024. ທ່ານຜູ້ຊົມ, ຕອນນີ້ເຮົາຢູ່ທີ່ເດີ່ນສວນປະຕູໄຊເຟສ 2 ເນາະ, ເຊິ່ງຊ້າຍສວຍກັບປະຕູໄຊນະຄອນຫຼວງວຽງຈັນເນາະ. ເຊິ່ງໃນຄ່ຳຄືນຂອງວັນທີ 28 ເນາະ ກະເປັນຄ່ຳຄືນທີ່ວ່າເພິ່ນໄດ້ມີການກະກຽມເນາະ ເວທີແສງສີສຽງເນາະ ເພື່ອກຽມຄວາມພ້ອມໃນງານສະເຫຼີມສະຫຼອງບຸນເຄົ້າດາວເນາະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ທີ່ຈະຈັດຂຶ້ນໃນມື້ອື່ນນີ້ເນາະ ວັນທີ 29 ແລ້ວກະ 30 31 ເນາະ. ເຊິ່ງມື້ນີ້ກະຖືວ່າເພິ່ນໄດ້ທົດລອງໄຟເນາະ ແສງສີສຽງ ແລ້ວກະພວກເວທີ ສາກເວທີເນາະ. ເຮົາກະເລີຍມາເກັບພາບບັນຍາກາດຢູ່ທີ່ສວນປະຕູໄຊໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ບັນຍາກາດກະຖືວ່າຄຶກຄັກຄຶກຄື້ນເນາະ. ມື້ນີ້ເປັນມື້ວັນເສົາເນາະ ກະເປັນວັນຢຸດ ລະຄົນກະມາຍ່າງຫຼິ້ນປະຕູໄຊຄ່ອນຂ້າງວ່າຈະຫຼາຍເນາະ ດັ່ງໃນຄລິບທີ່ເຮົາໄດ້ຖ່າຍທອດໃຫ້ທ່ານຜູ້ຊົມໄດ້ເບິ່ງເນາະ ຈະເຫັນວ່າມີຜູ້ຄົນມາຮ່ວມງານເນາະ ມາຖ່າຍຮູບ ມາເຊັກອິນເນາະ. ໃນຈຸດນີ້ຖືວ່າຫຼາຍເນາະ ເປັນຈຸດທີ່ວ່າໄຮໄລຂອງງານເນາະ ເປັນມຸມຖ່າຍພາບທີ່ວ່າເຮົາຈະເຫັນວິວຂອງປະຕູໄຊໄດ້ຢ່າງຊັດເຈນເນາະ. ແລ້ວກະເປັນສວນສາທາລະນະທີ່ເພິ່ນປັບປຸງໃໝ່ເນາະ ປະດັບປະດາດອກໄຟ ແລ້ວກະກິດຈະກຳຕ່າງໆເນາະ ຢູ່ໃນງານນະ ກະມີສູນອາຫານເນາະ ຢູ່ເດີ່ນກາງນີ້ກະເປັນສູນອາຫານ ແລ້ວກະມີຫ້ອງນ້ຳ ສິ່ງອຳນວຍຄວາມສະດວກຕ່າງໆເນາະ. ປີນີ້ເພິ່ນຈັດງານໄດ້ຢ່າງຍິ່ງໃຫຍ່ອະລັງການເນາະທ່ານຜູ້ຊົມ. ກະຄືວ່າວັນທີ 30 ເນາະ 31 ເພິ່ນຈະມີການສະແດງບິນໂດຣນໂຊເນາະ ແລ້ວກະມີການຈຸດພຸບັ້ງໄຟໃນມື້ສຸດທ້າຍເນາະ. ຖ້າທ່ານໃດມີໂອກາດໄດ້ມາແວ່ຮ່ວມງານກະເຊີນເລີຍເນາະ. ຝາກກົດໄລກົດຕິດຕາມເນາະ ແລ້ວກະມາເບິ່ງຄລິບເນາະ ເພື່ອເປັນກຳລັງໃຈເນາະທ່ານຜູ້ຊົມ. ແລະ ຫຼັງຈາກນັ້ນເຮົາກະໄດ້ມາເກັບພາບບັນຍາກາດຢູ່ທີ່ເດີ່ນຫ້າງສັບພະສິນຄ້າພາກຊັນວຽງຈັນເນາະ ຢູ່ໃກ້ກັບສູນການຄ້າວຽງຈັນເຊັນເຕີເນາະ. ຢູ່ບໍລິເວນຂອງໂຕຫ້າງ ເພິ່ນກະມີການສະເຫຼີມສະຫຼອງງານຄຣິສມາດ ແລ້ວກະມີການຈັດງານສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ພ້ອມດຽວກັນກັບສວນປະຕູໄຊເນາະ. ມັນກະບໍ່ໄກກັນເນາະທ່ານຜູ້ຊົມເນາະ ເຊິ່ງໂຕງານນີ້ນະຈະຢູ່ໃກ້ໆກັນເນາະ ອ້ອມແອ້ມບໍລິເວນໃກ້ກັນເນາະ. ເປັນສາມຫ້າງທີ່ວ່າເພິ່ນຈັດງານເນາະ ມີວຽງຈັນເຊັນເຕີ ພາກຊັນ ແລ້ວກະມີວຽງຈັນໄລເຊັນເຕີເນາະ. ຢູ່ໃນງານກະບັນຍາກາດກະຈະຄຶກຄັກຄຶກຄື້ນເນາະ ມີຜູ້ຄົນມາຍ່າງທ່ຽວຊົມງານ ແລ້ວກະມາເລາະຊື້ຢູ່ຊື້ກິນເນາະ ມາເລາະຊັອບປິງເນາະທ່ານຜູ້ຊົມ. ເຊິ່ງບັນຍາກາດຢູ່ໃນງານກະຈະມີກິດຈະກຳຫຼາກຫຼາຍເນາະ ແລ້ວກະມີການຖ່າຍຮູບຢູ່ກັບຕົ້ນຄຣິສມາດ ແລ້ວກະຕຸກກະຕາຊັນຕາຄອສ. ເພິ່ນກະມີການສະແດງຄອນເສີດໃນແຕ່ລະຄ່ຳຄືນ ແລ້ວກະມີບູດອາຫານຫຼາກຫຼາຍເນາະ ໄວ້ຄອຍບໍລິການ. ຫຼັງຈາກນັ້ນເຮົາກະມາເກັບພາບຢູ່ທີ່ຫ້າງວຽງຈັນເຊັນເຕີເນາະ. ຢູ່ທີ່ຫ້າງວຽງຈັນເຊັນເຕີກະຕິດກັບຖະໜົນໃຫຍ່ ກະຈະມີຜູ້ຄົນເນາະ ມາຍ່າງເລາະຫຼິ້ນ ມາເລາະຊື້ເຄື່ອງເນາະທ່ານຜູ້ຊົມ. ເພິ່ນວ່າຢູ່ໃກ້ໆກັນນັ້ນ ເຮົາກະໄດ້ຂີ່ລົດມາເກັບພາບຢູ່ທີ່ສວນປະຕູໄຊເຟສ 2 ເນາະ ໃນມື້ທີ່ເຂົາເຈົ້າມີການກະກຽມງານເນາະ ວັນທີ 27 28 ເນາະ ກະຄືມື້ວານເນາະທ່ານຜູ້ຊົມ. ນີ້ກະເປັນບັນຍາກາດທີ່ເຮົາເກັບມາຝາກມາຕ້ອນ FC ທຸກທ່ານເນາະ.